ເຫັນເລືອດຢູ່ເດ້ນະ. ດຽວບ່າວພາມາເບິ່ງນີ້ ຖືກບໍ່? ໂອ້ ຖືກຈຸດໃດ? ຖືກແນ່ນອນ ແຕ່ບໍ່ຮູ້ຖືກຈຸດໃດນີ້. ອັນນີ້ບ່ອນໜຶ່ງເລືອດນີ້. ສະບາຍດີພີ່ນ້ອງ ມາພໍ້ກັນຕອນແລງພີ່ນ້ອງເອີຍ. ຕອນນີ້ບ່າວຮຽງໄປຫາຍິງນົກຍິງໜູ ຄ່ຳໆພຸ້ນແຫຼະຈຶ່ງຊິກັບມາ. ແຖວນີ້ນະ ສຽງນົກແຊວໆຢູ່ ສຽງນົກນະ. ນະ ບ່າວຮຽງຊິລອງໄປເບິ່ງ ຢ້ານວ່າມີໝາກໄຮສຸກເທື່ອນີ້. ຫາກິນຍາມນີ້ເສຍແຕ່ມັນສຽງດັງ ແຕ່ວ່າສັດນີ້ກໍເຫັນງ່າຍ ໄດ້ຍິນສຽງແລ້ວກໍເຫັນມັນກະໂດດຕົ້ນໄມ້. ເບິ່ງນີ້ ສຽງນົກນະ. ຫາກິນຍາມນີ້ເຮົາຕ້ອງຟັງສຽງນົກ ແລະ ນຳໄປຫາສຽງນົກ ເຮົາຈຶ່ງດັກງ່າຍ. ຄັນວ່າຍ່ອງໄປແບບນີ້ນະ ບໍ່ໄດ້ກິນ ມັນດັງ. ໝ່ອງນີ້ ຕາມຟັງໜ້າຈະແມ່ນໝາກໄຮຫີນ. ໜ້າຈະຫວ່າງນີ້. ເອົາ ໄປລຸ້ນເບິ່ງຊິພໍ້ໝາກໄຮຫຼືບໍ່. ຟັງສຽງນົກນີ້ ແຕ່ມື້ເຊົ້ານີ້ແຊວໆຢູ່. ຄືຊິເປັນກົກນັ້ນ ບໍ່ຮູ້ເປັນກົກໝາກໄຮຫຼືບໍ່. ນີ້ກໍຮ້ອງຢູ່. ເຈີແລ້ວ ແມ່ນອີ່ຫຼີພີ່ນ້ອງເອີຍ ໝາກໄຮໃບພູນະ. ນີ້ ເຫັນນົກກະດົກສອງສາມໂຕ ແຕ່ບໍ່ເຫັນ ບໍ່ທັນຍິງ ແລ້ວກໍນົກປະລິວ ບໍ່ຮູ້ວ່າຍັງຫຼາຍຫຼືຊິເບິດແລ້ວນະ. ເບິ່ງໄກ່ຊາດໂຕນີ້ ເປັນແຕ່ແມ່ນ. ບ່າວຮຽງຊິໄປໝ່ອງໃໝ່ ເພາະວ່າໝ່ອງນີ້ນະ ນົກກະດົກນ້ອຍ ນົກກະດົກໃຫຍ່ເຫັນໂຕໜຶ່ງ ບໍ່ທັນຍິງຊ້ຳ ອອກໄປ ແລ້ວກໍນົກກະດົກນ້ອຍ. ໝາກໄຮໜ້າຈະເບິດແລ້ວນະ ມີນົກກະດົກ ແລ້ວກໍນົກຫົນຈຸກກໍເຂົ້າຢູ່ສາມສີ່ໂຕ ນົກກະດົກປະມານເຈັດແປດໂຕ ທັງໂຕໃຫຍ່ໂຕນ້ອຍ. ໄກ່ກໍຄັນຫວ່າງນີ້ໂລດ ແຕ່ວ່າມັນໜ້າຈະເບິດຄັກແລ້ວນະ ຕາມເບິ່ງນີ້ ມັນເຂົ້າມາເລັມຊື່. ກົກໄຮໃບພູໃບຫຍັງເຂົາເຈົ້າເອີ້ນ ບ່າວຮຽງກະບໍ່ຈັກຄືກັນ. ແຕ່ລະເທື່ອມາຍິງ ຄັນກົກໄຮແບບນີ້ແຫຼະ ສ່ວນຫຼາຍມັນຈະມີແຕ່ໝາກ ໃບບໍ່ມີ ມັນຫຼົ່ນເບິດຍາມໝາກສຸກ ແຕ່ວ່ານີ້ໃບຍັງເຕັມຢູ່. ໜ້າ ຈະໄດ້ເລາະຂຶ້ນຫ້ວຍ ຄືຝົນຈະຕົກຕອນນີ້ນະ ມືດເລີຍ ທັງໆທີ່ຫາກະ 4 ໂມງ. ລີງຫຼາຍເລີຍ ລີງ. ມີແຕ່ລີງ ຄິດວ່າຜ່ານ ເຫັນໄປແຕ່ພຸ້ນ ເລາະທາງພຸ້ນຫຼາຍເລີຍ. ຂີ້ມັນນະ ບໍ່ແຮງຄິດວ່າຄັນບໍ່ແມ່ນຜ່ານກະໝູ ຄັນບໍ່ແມ່ນໝູກະຜ່ານ ເພາະວ່າມັນເລາະຕາມດິນ. ມາເບິ່ງ ໂອ້ຍ ຝູງລີງ ມັນກິນຂີ້ໄມ້ ໜໍ່ໄມ້ ພວກເທົ່ານັ້ນ ຜັກຫ້ວຍເບິ່ງນັ້ນ ຫຼາຍ ຫຼາຍສິບໂຕອີ່ຫຼີ ໂຕໃຫຍ່ໂຕນ້ອຍ ແລ່ນຕາມໜ້າດິນເລີຍ. ຄັນເທິງໆເຫັນຢູ່ວ່າເປັນລີງ ອັນນີ້ມັນໄປຕາມນີ້ ຕາມຕະລິ່ງ ຕາມໜ້າຜາ. ບໍ່ຮຽງນຳມາແຕ່ພຸ້ນ ບໍ່ເຫັນຈັກເທື່ອ ໄດ້ຍິນແຕ່ສຽງມັນ ສຽງມັນຢູ່ພີ້ນະ ມາເຫັນລີງ. ລີງມັນກິນນີ້ ມັນກິນໝາກນີ້ ເຂົາເອີ້ນຂີ້ ເອີ້ນຫຍັງນີ້ ມັນບໍ່ຫຼາຍ ສຸດປ່າເລີຍ. ໄກ່ກໍມັກເດ້ ບາງກະຮອກກິນຢູ່ ແຕ່ບໍ່ຫຼາຍ. ພວກກະຮອກກັບບາງມັກສຸດຄືໄກ່ ໄກ່. ລີງຫາກະເຫັນນີ້ມັນກິນ ແມ່ນເລີຍເທົ່ານີ້ນະ. ຍ່ອງໄກ່ຫາໄກ່ ໄກ່ຫາໄກ່ ຈົນຈໍໆລົດ ພໍດີມັນເຫັນ ແລ່ນໄປເລີຍ. ຍັງໂຕໜຶ່ງ ບໍ່ ຍັງບໍ່ໄດ້ເຂົ້າໄປໃກ້ເລີຍ. ຍອມເລີຍນຳໄກ່ມື້ນີ້ນະ ໄກ່ເປັນສິບແລ້ວ ຍັງບໍ່ໄດ້ຈັກໂຕ ຍັງບໍ່ໄດ້ຍິງເລີຍ. ເບິ່ງມັນເຄຍຕາມຫ້ວຍນີ້. ຕອນນີ້ເລາະເບິ່ງກົກໝາກເດື່ອ ກົກແລກນີ້ບໍ່ມີໝາກ. ເລາະຈົນມືດຈົນຄ່ຳ ໝາກເດື່ອຫາກະເບິດໄວໆ ໃໝ່ໆໃນລົດ. ປາດ ພີ່ນ້ອງເອີຍ ອາກາດດີຢູ່ ແຕ່ວ່າຫວ່າງລົມນີ້ ຫວ່າງແລງນີ້ມີລົມ. ກະຮອກບໍ່ໄດ້ພໍຈັກໂຕ ໄກ່ປ່າກະບໍ່ໄດ້ເຫັນໂຕມັນ ແຕ່ວ່າຄັນນີ້ຫຼາຍແຮງ. ວ່າຊິການລົງແລ້ວບັດນີ້. ປາດ ບໍ່ເຊື່ອເລີຍ ຫາກິນບໍ່ໝານແບບນີ້ນະ ນົກ ໄກ່ ບໍ່ໄດ້ຫຍັງ ຍິງນົກກະໂດກໂຕໜຶ່ງກະເຈີດໄປ ມື້ບໍ່ໝານເປັນແບບຊີ້ແຫຼະ ລົມຕອນແລງ. ພໍດີຍ່າງໄກ່ບິນໃສ່ໂຕນີ້ນະ ຍິງບໍ່ທັນຊ້ຳ. ຍິນສຽງບາງໜ້ອຍພ້ອມເດ້. ຍິງເຫັນຮຽບຮ້ອຍແລ້ວພີ່ນ້ອງເອີຍ. ນີ້ ບໍ່ຮູ້ວ່າມັນກິນໝາກຫຍັງນີ້ ຫາກະຄ່ຳນີ້ມັນເຂົ້າແລ້ວນີ້ ບໍ່ເຫັນຍິງ ຄືວ່າມັນຕົກໄປທາງພຸ້ນແລ້ວເດ້. ຈັກມັນຕົກຮອດດິນຫຼືບໍ່. ຕອນນີ້ບໍ່ຮຽງບອກບໍ່ພາງໃຫ້ຂຶ້ນມານຳ. ລອງຫາເບິ່ງວ່າມັນຕົກໄປຮອດໃສ. ຍິງບໍ່ຢາກຄັກປານໃດ. ເຫັນເລືອດຢູ່ເດ້ນະ. ມັນຈະຖືກຢູ່ເດ້. ໂອ້ ເປັນກົກໝາກໄຮ ໝາກໄຮຫີນນີ້ນະ. ຖືກຢູ່ ຖືກຢູ່ ເບິ່ງ ບໍ່ຮຽງໂທຫາບໍ່ພາງ ໃຫ້ບໍ່ພາງຂຶ້ນມານຳຊ່ອຍ. ໜ້າຈະບໍ່ໄກແລ້ວ ບໍ່ຮູ້ຄັນຕົກ ຄັນຕົກກະມັນເປັນຖ້ຳເປັນຫິວ ໃກ້ກັບຫ້ວຍ. ໂອ້ ຖືກຢູ່ນະ ເລືອດນີ້. ໂອ້ ຊິນຳກ່ອນ ນຳກ່ອນ. ໂອ້ ເລືອດແລ້ວ ເລືອດແລ້ວ ໜ້າຈະແມ່ນ. ຢູ່ນີ້ຍິງໄປພຸ້ນ ຍິງຕົກຢູ່ ໜ້າຈະບໍ່ຖືກຄັກ ແລ່ນເລີຍ ຫຼືວ່າຈັ່ງໃດແຫຼະ. ເດ້ ບໍ່ພາງມາຮອດແລ້ວ ໃຫ້ບໍ່ພາງມານຳຊ່ອຍ. ຈັກມັນຕົກເທື່ອໃດ ເຫັນແຕ່ເລືອດ. ແລ້ວ ແລ້ວໃສ່ໝອງນະ ໃສ່ແລ້ວ ແລ້ວເບິດແລ້ວບໍ່? ເບິດ. ໂອ້ ເກັ່ງອີ່ຫຼີ ລົມແຮງເນາະ. ອໍ ຂຽດຫຼາຍເລີຍ ເບິ່ງຂຽດເຕັມເລີຍຊະນີ້ ນີ້ຈະຫວັງ. ໝາກໄຮຫີນ ມັນກິນໝາກໄຮຫີນ ບໍ່ຮູ້ມັນເຂົ້າລິນຊື່ໆ ມັນເຂົ້າໄປຜ່ານຫ້ວຍຊື່ ຫຼືວ່າມັນມາກິນ. ທຳອິດຄິດວ່າມັນບໍ່ແມ່ນມາກິນໝາກໄມ້ ຄິດວ່າມັນກຳລັງອອກຊື່ໆ ໄປແລ້ວເຫັນກົກໄຮ ເປັນໝາກໄຮຫີນ. ໝາກໄຮຫີນມັນສຸກດົນໆ ເທື່ອລະໜ້ອຍ ເທື່ອລະໜ້ອຍ. ດຽວບໍ່ພາມາເບິ່ງນີ້ ຖືກບໍ່? ໂອ້ ຖືກຈຸດໃດ? ຖືກແນ່ນອນ ແຕ່ບໍ່ຮູ້ຖືກຈຸດໃດນີ້. ອັນນີ້ບ່ອນໜຶ່ງເລືອດນີ້. ນີ້ແຫຼະຂ້ອຍບອກເຈົ້ານະ ຂ້ອຍຍິງແຕ່ຫົວແລງພຸ້ນ ມັນຢາກແຮງເລີຍ. ເພິ່ນອົມບໍ່? ແມ່ນ ມັນເຫັນບໍ່ຢາກຄັກນະ ຟ້າວຍິງນີ້ ໃຈຮ້ອນໂພດ. ເລືອດເຕັມ. ກິນນີ້ລົງໄປຫາບໍ່ພາງຮອດພຸ້ນ ພາງໃສ່ໝອງແລ້ວ ແລ້ວກໍບໍ່ທັນພັກຜ່ອນຊ້ຳ ໂທລາວມາຫາຊ່ອຍ. ຈັກແລ່ນໄປທາງໃດ ຕົກແລ້ວກະ ຂ້ອຍກໍຟັງກ່ອນ ຄືວ່າງຽບໆຢູ່. ເອົາ ພີ່ນ້ອງເອີຍ ມີລຸ້ນແລ້ວ ເຫັນເລືອດແລ້ວ ຖືກນະ ຖືກແນ່ນອນ ແຕ່ບໍ່ຮູ້ວ່າຖືກຈຸດໃດ. ຄັນບໍ່ຖືກນະ ມັນບໍ່ເຫັນເລືອດດອກ ອັນນີ້ເຫັນເລືອດຢູ່. ເຮົາລອງຫາເບິ່ງຕາມກົກໄມ້ເປື່ອຍນີ້ ຢ້ານຖືກແລ້ວມັນແລ່ນຂຶ້ນໄມ້ເປື່ອຍນະ. ຄັນເຫັນເລືອດ ແມ່ນແລ້ວແຫຼະ ມັນຂຶ້ນ. ອະໄລ ບໍ່ເຫັນເລີຍເດ້ບັດນີ້. ເຫັນແບບຄືຊິແມ່ນຖືກຫວ່າງລະຫວ່າງຕາສອງໜ່ວຍ ຖືກລະຫວ່າງກາງ ຖືກຫົວ ເພາະເຫັນຕາມັນສອງໜ່ວຍ ແລ້ວບໍ່ເຫັນກະຕອກໃສ່ເລີຍ. ເຫັນນີ້ນະ ຈະໃຫຍ່ຢູ່ແລ້ວ ປະມານ 2-3 ໂລພຸ້ນແຫຼະ. ເມື່ອຍນຳຫາແລ້ວເດ້. ຈຸດແລກກໍແນວນີ້ເລືອດມາ. ເຫັນສອງບ່ອນ ຕົກແລ້ວກໍຄານໄປເລີຍ ບໍ່ລວນຈັ່ງໃດ. ຜູ້ບໍ່ຮຽງກໍບໍ່ໄດ້ແລ່ນເລີຍນະ ມັນຕົກແລ້ວກໍບໍ່ໄດ້ແລ່ນມາເບິ່ງເລີຍ ຄິດວ່າມັນຕາຍແລ້ວ. ນະລຳປາເຮົາ ນີ້ ເລືອດນີ້ນະ ເລືອດຫຼາຍບ່ອນເລີຍ. ປາດ ບໍ່ຢາກເຊື່ອເລີຍ. ລົງໄປເບິ່ງ ຢ້ານມັນຄານໄປຢູ່ແຖວນີ້ ເພາະມັນເປັນຜາ. ທາງລົງ ເກາະມື. ໂອ້ຍ ຢ້ານມາຢູ່ແຖວນີ້ແລ້ວ. ມາເບິ່ງດູພັງນີ້ ເຫັນອົມຫອມ ຢູ່ແຖວນີ້ແລ້ວ. ເບິ່ງມັນເປັນຖ້ຳ ເປັນຖ້ຳເລິກລົງໄປ. ໂອ້ຍ ພີ່ນ້ອງເອີຍ ເບິດຫວັງເລີຍ. ຢາກເຂົ້າແລ້ວຕອນນີ້ນະ ເມື່ອຍຫາເລີຍ. ຖ້າບໍ່ພາມາຫາກໍບໍ່ເຫັນ. ຄັນວ່າຕອນມັນຕົກແລ້ວກໍແລ່ນ ໜ້າຈະທັນບ່ອນເຮົາເຫັນບ່ອນມັນແລ່ນໄປນະ. ອັນນີ້ແຫຼະ ຄິດວ່າຈະໄດ້ມັນກໍຕາຍ. ຂຶ້ນໄປແລ້ວເຫັນແຕ່ເລືອດ ຫຼືວ່າມັນຢ້ານຕົກແລ້ວກໍໄປເລີຍບໍ່ ບໍ່ເຂົ້າໃຈຄືກັນ. ຫຼືວ່າແບບວ່າມັນຖືກສຽດແບບຕົກແລ້ວກໍແລ່ນໄປພ້ອມກັນຕົກເລີຍ. ໂອ້ ເປັນຖ້ຳແລ້ວ ແລ້ວເດນີ້. ຕອນນີ້ພໍກ່ອນແລ້ວພີ່ນ້ອງເອີຍ ເມື່ອຍຫາແລ້ວ. ບໍ່ຮູ້ຈັກໂມງຕອນນີ້ນະ ກັບກ່ອນ. ຍິ່ງເຫັນຕອນທາງກັບ. ເດ້ ເບິ່ງເດີ ສຸກກໍມີນີ້. ປາດ ຫອມເລີຍ. ເຫັນເຂົາເຈົ້າເອົາໝາກເດື່ອນີ້ໄປໃສ່ເບັດ ຖືກປາແມ່ນ. ບໍ່ໄດ້ລອງເບິ່ງ ສູດນີ້ບໍ່ເຄີຍໃສ່. ໝາກເດື່ອກໍບໍ່ຫຼາຍນະ ມັນເບິດເລີຍ. ນີ້ ຍັງເຫຼືອແຕ່ໝາກນ້ອຍໆ. ພຸ້ນ ເຈັດຕະປາດນະ ສອງໂຕ ໂຕແມ່ ໂຕຜູ້ແນ່ກິນນະ. ບໍ່ພາງົມເອົາກົບກໍໄດ້ຊ້ຳ ກົບບັກໃຫຍ່ອີ່ຫຼີ. ບໍ່ເຫັນຄິດວ່າເຂດຕະປາດ ກໍເລີຍບໍ່ຍິງ ຄັນຮູ້ວ່າກົບແລ້ວຍິງເອົາແລ້ວ. ກົບແນວນີ້ລະແຊບໆ. ເຂດຕະປາດພຸ້ນນະ ບໍ່ຢາກໄດ້ນັ້ນ. ສອງໂຕນີ້ ໂຕນີ້ຊິຂຶ້ນແລ້ວນີ້. ບໍ່ຕ້ອງມັນ ບໍ່ຕ້ອງມັນ ບໍ່ຢາກໄດ້ມັນ. ເຈາະ ເຈາະ ກົບ ກົບໄປວ່າເຈາະ. ຢ່າຫຼິ້ນມັນນະ ໄປ ເສຍດາຍເດ້. ເຂດຕະປາດ ໂຕໜຶ່ງ ຈັບເອົາກໍໄດ້ຫຼາຍແມ່ແລ້ວເດ້. ຍ່າງເລາະຫຼາຍບ່ອນ ເຫັນແຕ່ເຂດຕະປາດ ຝົນຊິຕົກແລ້ວເຂດຕະປາດອອກ. ຈັກໜ້ອຍມັນໄຂ່ ຈັກໜ້ອຍນີ້ ໄຂ່ຕົວນີ້ ບໍ່ຢາກເອົາ. ຄັນໃສ່ມອງນີ້ ຈັກເປັນຫຍັງ ເວລາເອົາເຂດຕະປາດແລ້ວມັນ ຂີ້ສວຍ ສວຍແຮງໃນໃສ່ມອງກໍບໍ່ຖືກ. ອັນນີ້ຄືບໍ່ຮຽງຖື ເວລາໃສ່ມອງ ເວລາຫາປາແລ້ວບໍ່ຮຽງຈະບໍ່ຈັບເຂດຕະປາເດັດຂາດ. ປາຊິວນີ້ ທັງຕົວແມ່ທັງລູກ ຫຍາບໆຢູ່. ເຈົ້ານ້ຳແຫ້ງປະ ໂອ້ ເປັນຮ້ອຍເປັນພັນ ແມ່ມັນເຂົ້ານີ້ເບິດເລີຍເນາະ. ມາຮອດອາບນ້ຳແລ້ວກໍກາງເຕັນໄດ້ພີ່ນ້ອງ ບັດນີ້ພັກຜ່ອນ ລຸຍມື້ອື່ນເຊົ້າອີກ. ໂອ້ ເສຍດາຍ ຍິງເຫັນກໍບໍ່ຕາຍ. ນອນຄົນລະເຕັນໂລດກໍບໍ່ພາງ. ເດ້ ເຕັນບໍ່ພາງ ລາວເຕັນນ້ອງດາ ສ່ວນບໍ່ຮຽງແມ່ນໃສ່ເຕັນບໍ່ຮຽງເອງ. ຂັດໄວ້ຢ້ານລົມປິວ ຢ້ານລົມພັດປິວ. ນອນເຕັນມັນກໍສະບາຍແນວໜຶ່ງ ສະບາຍຄືແບບບໍ່ມີຂີ້ຝຸ່ນຫັ້ນນະ ຂີ້ຝຸ່ນມັນບໍ່ພັດເຂົ້າໃສ່ ບໍ່ຄືນອນເປ ແລ້ວກະປ້ອງກັນພວກແມງໄມ້ ກັນລົມພ້ອມ. ແຕ່ວ່າຍາມນີ້ນະ ຕ້ອງເປີດມຸງໄວ້ ອັນນີ້ນະ ເປີດໂລດນີ້ນະ ຜ້າຕົວນີ້ ເພາະວ່າຍາມນີ້ມັນຮ້ອນ ຕົວນີ້ ແລ້ວກໍເອົາມຸງເອົາຂຶ້ນ ເພາະວ່າຍຸງນີ້ ຝົນຕົກແລ້ວເລີ່ມມີແລ້ວຍຸງ. ລົງມານີ້ຈັບຄັນຄາກໃຫ້ເອື້ອຍ ໄດ້ປະມານ ບໍ່ແມ່ນປະມານນະ 33 ໂຕ ສ່ວນຫຼາຍມີແຕ່ໂຕຜູ້. ເຫັນເອື້ອຍເພິ່ນຢາກ ຫວ່າງແລ້ວນີ້ ບໍ່ຮຽງກັບສາວມອນໄປກົນມັນກັບເອື້ອຍນັ້ນ ເວົ້າໃຫ້ຟັງເລື່ອງຄັນຄາກແຫຼະ ແລ້ວເພິ່ນຢາກ ເພິ່ນເວົ້າ ຄັນອອກປ່າມື້ໜ້າອີກ ຄັນເຫັນຈັບໃຫ້ເອື້ອຍແດ່ ເພິ່ນວ່າ ຢູ່ທາງພຸ້ນບໍ່ຄ່ອຍມີແລ້ວ. ກໍເລີຍວ່າມື້ນີ້ບໍ່ຮຽງກໍຈັບລົງມາເມື່ອກີ້ນີ້ ອາບນ້ຳແລ້ວ ແລ້ວກໍໄປຫາເລາະຈັບຄັນຄາກອີກ ໄດ້ 33 ໂຕ ພໍດີໄຟສາຍກໍເບິດແລ້ວພີ່ນ້ອງນີ້. ເອົາມາສາມໜ່ວຍ ບໍ່ພາງບໍ່ໄດ້ເອົາມາ ບໍ່ພາງເອົາມາໜ່ວຍໜຶ່ງ ແລ້ວບໍ່ຮຽງເອົາມາສາມໜ່ວຍ ໜ່ວຍໜຶ່ງນັ້ນຖືກກົດບີບໄວ້ແຕ່ເຮືອນຈົນຮອດພີ້ເບິດ ອີກໜ່ວຍໜຶ່ງນັ້ນໃຫ້ບໍ່ພາງໃຊ້ ເພາະໄຟສາຍລາວບໍ່ໄດ້ສາກ ເຍືອງປະມານຊົ່ວໂມງໜຶ່ງກໍເບິດ ແລ້ວເພິ່ນກໍໃຊ້ໄຟສາຍບໍ່ຮຽງກໍເບິດຄືກັນ ບໍ່ຮຽງກໍເບິດ. ຕອນນີ້ຄືສີ່ໜ່ວຍເບິດ ມື້ນີ້ຄຸມຢູ່ ແຕ່ວ່າມື້ອື່ນນີ້ໜ້າຈະບໍ່ຄຸມ. ໄຟສາຍນີ້ຍອມມັນແບັດເບິດໄວນີ້ ຕອນນີ້ໜ້າຈະປະມານ 11 ໂມງແລ້ວເດ້ ບໍ່ທັນເບິ່ງໂມງ. ອັນນະ ປາເຮົານີ້ ໜຶ່ງ ສອງ ສາມ ສີ່ໂຕໂຕນີ້ ແລ້ວກະຫ້າ ຫົກ ກິນສອງ ປາໄດ້ແຕ່ແປດໂຕມື້ນີ້ ໄດ້ບໍ່ຫຼາຍ ໄດ້ປາແປດໂຕ. ພາກັນກິນເຂົ້າອີ່ມ ມີແຕ່ຊິນອນແລ້ວບັດນີ້. ຄັນຄາກວ່າຊິຈັບໃຫ້ເອື້ອຍກໍຈັບບໍ່ໄດ້ແລ້ວ. ເສຍດາຍເຫັນພີ່ນ້ອງເອີຍ. ບາງທີຄັນຂຶ້ນໄປທາງພຸ້ນມື້ອື່ນແລ້ວກະ ຊິຫາເລາະເບິ່ງໃໝ່ ຢ້ານມັນໄປບໍ່ໄກແລ້ວມັນກະຕາຍນະ. ຄັນບໍ່ຕາຍກະບໍ່ເປັນຫຍັງ ຢ້ານແຕ່ມັນຕາຍ. ກະເສຍດາຍຢູ່ ເອີ້ນບ່າວພາງ ໂທຫາບ່າວພາງຂຶ້ນໄປນຳ ກະເມື່ອຍນຳ ເມື່ອຍຫາບໍ່ເຫັນ. ຖືວ່າບໍ່ໝານແຮງເລີຍໃດ໋ ຍິງນົກກະດົກກະບໍ່ໄດ້. ໄກ່ນີ້ຫຼາຍໂຕແຮງ ຍ່ອງໄປໃກ້ຊິຮອດແລ້ວ ມັນກະເຫັນເຮົາກ່ອນ ຕໍ່ກະບໍ່ເຂົ້າ. ແຕ່ວ່າຕອນນີ້ນີ້ 11 ໂມງ ດຽວນີ້ນະ ສຽງໄກ່ແຊວໆຢູ່. ມື້ອື່ນລອງໄປແກ້ໂຕໃໝ່ຢູ່ ວ່າຊິໝານບໍ່ໝານບໍ່ຮູ້. ມື້ນີ້ເຕັມທີ່ແລ້ວພີ່ນ້ອງເອີຍ ໄປຫາຢູ່ຫາກິນຈົນເຄິ່ງມື້ ຕັ້ງແຕ່ 3 ໂມງພຸ້ນ ຈົນຮອດລົງມາທີ່ພັກ 8-9 ໂມງ ແຕ່ບໍ່ໝານ. ຈັກຊິຫາກິນທາງໃດ ຄັນບໍ່ມີໝາກໄຮ່ກະຍອມໂລດ. ຄັນດັກຢູ່ກົກໄຮ່ນະກະຊິໄດ້ຢູ່ ແຕ່ເປັນນົກນ້ອຍນະ ກະເລີຍຢາກລອງໄປທາງໃໝ່ກ່ອນ ເລາະໄປຕາມຫ້ວຍ ຫາຢູ່ຫາກິນກະບໍ່ໄດ້. ແຕ່ວ່າຂອງຢູ່ຂອງກິນເຮົາມື້ອື່ນໄດ້ຢູ່ໃດ໋ ມີປາ ແລ້ວກະເຮົາກະລຸ້ນໄປນຳມອງພ້ອມ. ເອົ້າ ພີ່ນ້ອງເອີຍ ສຳລັບຄລິບວິດີໂອນີ້ກະຂໍຈົບໄວ້ພຽງສ່ຳນີ້ກ່ອນ. ກ່ອນອື່ນກະຂອບໃຈພໍ່ແມ່ພີ່ນ້ອງເບິດທຸກຄົນເດີ ທີ່ເປັນກຳລັງແຮງໃຈໃຫ້ບ່າວຮຽງ. ໄປກ່ອນພີ່ນ້ອງເອີຍ ບາຍ.